ສະບາຍດີ ສະບາຍດີ ພົບກັບເຮົາສອງຄົນອີກແລ້ວເນາະ ຈະມາເວົ້າກ່ຽວກັບສຸຂະພາບເນາະ ມື້ນີ້ເຮົາກັບໂລກ ແມ່ນ ເຮົາຈະມາເວົ້າກ່ຽວກັບເລື່ອງໂລກເນາະ ເລື່ອງໂລກພະຍາດຕິດຕໍ່ທາງເພດສຳພັນເນາະ. ອໍ ອັນນີ້ເຮົາເປັນເອງບໍ່ ຫຼືວ່າແນວໃດ? ອັນນີ້ເຮົາເອີ້ນວ່າເປັນໂລກທີ່ວ່າກຳລັງຮິດໃນກຸ່ມໄວລຸ້ນເນາະ ຄືເຮົາເປັນທີ່ປຶກສາເນາະ ກັບທຸກຄົນເນາະ ທີ່ວ່າເຂົ້າມາປຶກສາເນາະ ແລ້ວກະ ແມ່ນ ຢາກໃຫ້ທຸກຄົນກ້າເປີດໃຈເນາະ ຖ້າວ່າເຮົາເປັນຢູ່ແລ້ວເຮົາເກັບໄວ້ແຕ່ພາຍໃນຜູ້ດຽວ ຈັ່ງຊີ້ ບາງຄົນເປັນແລ້ວບໍ່ກ້າບອກພໍ່ບອກແມ່ ເພາະວ່າຢ້ານຖືກຮ້າຍ ແມ່ນເນາະ ເພາະວ່າຂ້ອຍມີລາວມາປຶກສາໄດ້ແລ້ວວ່າ ບໍ່ຢາກໃຫ້ແມ່ຮູ້ວ່າຊັ້ນ. ແມ່ນ ເພາະວ່າບາງຄົນນີ້ກໍບໍ່ຢາກໃຫ້ຮູ້ ເພາະວ່າຕອນໄປຫຼິ້ນ ສົມມຸດໄປຫຼິ້ນຜູ້ສາວຈັ່ງຊີ້ ຜູ້ໃດຊິໄປບອກພໍ່ບອກແມ່ວ່າເຮົາໄປນອນກັບຜູ້ສາວມາ. ດີແລ້ວເນາະທີ່ກ້າມາປຶກສາເນາະ ດີຕ້ອງເກັບໄວ້ຄົນດຽວເນາະ ປ່ອຍໄປໄວ້ດົນ ຄືມັນຈະເປັນຊຳເຮື້ອ ແລ້ວກະມີຫຼາຍໆພະຍາດເລີຍເນາະ ມັນຈະແຊກຊ້ອນ. ແມ່ນ ບາງຄົນທີ່ວ່າເປັນຢູ່ ສະບັດເກັບໄວ້ ແຕ່ວ່າສຸດທ້າຍຕົວເອງກໍເປັນໂລກອື່ນຊີ້ເນາະ. ແມ່ນ ມັນອັນຕະລາຍເດ້. ຄືບາງຄົນນີ້ ບາງຄົນນີ້ແບບວ່າອາຍຸປະມານ 35 ປີແລ້ວເວົ້າ ນ້ອງ ອ້າຍບໍ່ກ້າໄປວຽກວ່າຊັ້ນ ອ້າຍອາຍວ່າຊັ້ນ ຈົນຊິອອກກາຍວ່າຊັ້ນ. ໂອ້ຍ ເພາະວ່າບາງຄົນນີ້ເຖິງຂັ້ນວ່າເປັນແລ້ວ ແລ້ວກະບໍ່ກ້າບອກຄົນອື່ນ ເຖິງຂັ້ນ ແມ່ນ ເຖິງຂັ້ນວ່າຊິຂ້າຕົວຕາຍກໍມີ. ແມ່ນ ເພາະວ່າຄິດວ່າຕົວເອງເປັນເອດ ເປັນຫຍັງຊີ້ ແຕ່ວ່າທີ່ຈິງບໍ່ໄດ້ເປັນເອດເນາະ ແຄ່ຄິດໄປເອງ ເພາະວ່າບໍ່ກ້າປຶກສາໃຜ. ແມ່ນ ທີ່ຈິງມັນກໍບໍ່ໄດ້ແບບເປັນເລື່ອງໜ້າອາຍເນາະ ຄືບາງຄົນກໍຍັງບໍ່ກ້າເນາະ ແຕ່ວ່າຖ້າວ່າເຮົາບໍ່ກ້າເນາະ ເຮົາກໍຈະເປັນຫັ້ນແຫຼະ ແມ່ນບໍ່? ແມ່ນ ມັນກໍຈະເປັນຫັ້ນແຫຼະ. ເຊື້ອນີ້ບໍ່ໄດ້ແມ່ນວ່າມັນຊິໄປເຊົາໄປເອງ ແມ່ນ ເລີກຄິດວ່າມັນຊິເຊົາໄປເອງ ເພາະລູກຄ້າບາງຄົນນີ້ວ່າມັນຈະເຊົາໄປເອງ ບໍ່ມີທາງເນາະ. ແມ່ນ ຕົວນີ້ມັນເປັນເຊື້ອລາ ມັນແຮ່ງຊິເພີ່ມຂຶ້ນຊຸມື້ຫັ້ນຕິ. ແມ່ນ ເຮົາຕ້ອງໄດ້ຂັບເຊື້ອອອກ ເຮົາຕ້ອງຮັກສາໃຫ້ຖືກວິທີ ເພາະວ່າຈະມີຫຼາຍໆຄົນວ່າ ເອົ້າ ແບບເຄີຍກິນຢາໂນ່ນນີ້ນັ້ນມາແລ້ວ ຄືບໍ່ເຊົາ ສະແດງວ່າເຮົາປົວບໍ່ຖືກເນາະ. ແມ່ນ ສ່ວນຫຼາຍນີ້ເຂົາເຈົ້າຈະໄປກິນຢາ ຊື້ຢາຕາມຮ້ານຂາຍຢາມາກິນ. ແມ່ນ ສ່ວນຫຼາຍຈະເປັນປະເພດຢາຕ້ານເຊື້ອຊື່ໆເດີ. ຢາຕ້ານເຊື້ອນີ້ມັນຈະລະງັບອາການເຈົ້າໄວ້ຊົ່ວຄາວຊື່ໆ ແຕ່ຖ້າວ່າໝົດລິດຢາ ມັນຈະລະງັບອາການຊົ່ວຄາວຊື່ໆ. ວິທີຮັກສາທີ່ຖືກຕ້ອງຄືເຮົາຕ້ອງໄດ້ຂັບເຊື້ອອອກເນາະ ຂັບເຊື້ອອອກແລ້ວ ແມ່ນ ຈະຂັບເຊື້ອອອກມາເນາະ ກໍຄືກິນຕົວສະໝຸນໄພຕົວນີ້ເນາະ. ແມ່ນ ສະໝຸນໄພທີ່ Happy One ຕົວນີ້ເນາະ ຈະເປັນຕົວນີ້ ສີຂຽວຂອງແທ້ຈະເປັນຕົວນີ້ເດີ. ຄືບໍ່ຢາກໃຫ້ອາຍເນາະ. ແມ່ນ ຄືປຶກສາໄດ້ ຄືເສຍເງິນແລ້ວກໍຢາກໃຫ້ຊື້ຂອງແທ້ ເອົາຊື້ຕົວນີ້ໄປກິນ ເພາະວ່າຕົວນີ້ມັນຈະເປັນຕົວທີ່ວ່າຂັບເຊື້ອອອກມານັ້ນເອງ. ພໍກິນໄປມັນຈະຄ່ອຍອາການດີຂຶ້ນເນາະ. ແມ່ນແລ້ວ ມັນຈະບໍ່ໄດ້ໄປແກ້ແບບວ່າ ບໍ່ໄດ້ໄປແກ້ແບບວ່າຈຸດທີ່ວ່າເປັນເລີຍ ຄືມັນຈະຄ່ອຍປັບເນາະ ປັບລະບົບຮ່າງກາຍຂອງເຮົາ ລະບົບພູມຄຸ້ມກັນ ແມ່ນ ພູມຄຸ້ມກັນຮ່າງກາຍເຮົາໃຫ້ມັນແຂງແຮງ ແລ້ວໂລກພະຍາດມັນກໍຈະຄ່ອຍດີໄປເອງ. ກໍຈະເປັນຕົກຂາວ ໜອງໃນ ຮ້ອນໄກ່ ຊິຟິລິສ ຈັ່ງຊີ້ເນາະ ສາມາດກິນຮັກສາໄດ້ນັ້ນເອງເນາະ.